ບ່າວສາລີ. ເຄື່ອງສຽງ. ກິດຈະກຳມື້ແລງນີ້ມີຫຍັງແດ່? ກິດຈະກຳມື້ແລງນີ້ ໂອ້ ຫຼາຍຢ່າງເລີຍ ຫຼັກໆ ຫຼາຍຢ່າງເນາະ. ຮ້ອນນະ ຊ່ວງກາງຄືນຮ້ອນ ຮ້ອນເນາະ. ອອກແຕ່ເຊົ້າເຈົ້າບ່າວຮ້ອນ. ໄດ້ຍິນວ່າຢູ່ເຮືອນເຈົ້າບ່າວທາງບ້ານເຂົາປູນກໍຈັດງານຄືກັນ ທາງພຸ້ນກໍ ຈັດຕອນຮັບໄພ ແມ່ນບໍ່? ອື່ນ. ໂອ້ ຫຼັງຈາກທີ່ເອົາໄພມື້ຜ່ານ ເຈົ້າສາວ ກໍບໍ່ທິດກໍຊິຄ່ອຍອະທິບາຍໄປພີ່ນ້ອງ. ອັນນີ້ເປັນໝໍ້ເນາະ ທີ່ວ່າເພິ່ນເຂົາເຈົ້າຈະໃຊ້ໃນການປຸງແຕ່ງອາຫານ ທ່ານຜູ້ຊົມເອີຍ. ໜ້າຈະແມ່ນໝໍ້ໜຶ້ງເຂົ້າ ທ່ານຜູ້ຊົມເອີຍ. ເພິ່ນໃສ່ເປັນຊຶ້ງແບບຊີ້ເນາະ ໜ້າຈະແມ່ນໜຶ້ງເຂົ້າ ທ່ານຜູ້ຊົມເອີຍ. ດັງໄຟແບບຊີ້ ບໍ່ເປືອງຖ່ານນະພີ່ນ້ອງ ບໍ່ເປືອງແກັສອີກ. ຢູ່ທາງເມືອງພີນພີ່ນ້ອງ ເມືອງພີນ ບ້ານສະຂວງເນາະ. ວິຖີຊີວິດທາງເຂດບ້ານນີ້ຈະເປັນແບບຊີ້ແຫຼະພີ່ນ້ອງ ແຕ່ລະບ້ານກໍແຕກຕ່າງກັນເນາະ ທ່ານຜູ້ຊົມ. ເຂົ້າແບບນີ້ໜຶ້ງບາດດຽວນະ. ພີ່ນ້ອງ ລ້າງໄລ່ໜ້ອຍໜຶ່ງ ແລ້ວກໍໄປໜຶ້ງເລີຍ. ກັບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ມາທີ່ງານດອງພີ່ນ້ອງ ທາງບ້ານສະຂວງ ເມືອງພີນ ແຂວງສະຫວັນນະເຂດພີ່ນ້ອງ. ໂອ້ ຜູ້ສາວ ສະບາຍດີ ສະບາຍດີ. ໄປທາງໃດນີ້? ມາຊ່ວຍງານດອງບໍ່? ແມ່ນ. ພີ່ນ້ອງເອີຍ ໄປ ເຂົ້າໄປເບິ່ງງານດອງກັນທາງເຂດຊົນນະບົດພີ່ນ້ອງ ບ້ານຊົນເຜົ່າເນາະ. ກະໃກ້ໆກັບເມືອງພີນນີ້ແຫຼະພີ່ນ້ອງ ກະບໍ່ແມ່ນຊົນນະບົດປານໃດນະ ແຕ່ວ່າເປັນບ້ານຊົນເຜົ່າ ທ່ານຜູ້ຊົມເອີຍ. ດຽວລໍຖ້າຮັບຊົມງານດອງນຳກັນເດີທ່ານຜູ້ຊົມເດີ ເປັນຈັ່ງໃດເນາະ ຮັບຊົມນຳກັນ. ດຽວເຂົ້າເບິ່ງກັນ. ງານດອງ ງານດອງ. ດອງທາງເຂດຊົນນະບົດນຳບ່າວສາລີ ທ່ານຜູ້ຊົມ. ເພິ່ນຊວນກິນເຂົ້າວ່າ ຊວນກິນເຂົ້າທາງງານດອງວ່າ ເບິ່ງກິນເຂົ້າ. ມັນໝອດກ່ອນໜ້ອຍໜຶ່ງ ໃຫ້ເປັນຍ້ອນຕົງ ທ່ານຜູ້ຊົມ ເພິ່ນຊວນກິນເຂົ້າ ມາຮອດຊວນກິນເຂົ້າຢູ່ນຳ. ສະບາຍດີ ສະບາຍດີ. ເປັນກິນເຂົ້າ ມາເດີ ກິນເຂົ້າ ທ່ານຜູ້ຊົມ ມາເດີ ມາເດີ. ຍັງລາບໝູເນາະ ລາບໝູ ລາບໝູ. ງານດອງ ງານດອງ ທ່ານຜູ້ຊົມ ງານດອງທາງບ້ານຊົນເຜົ່າ ພີ່ນ້ອງເອີຍ ໄວລຸ້ນບ້ານຊົນເຜົ່າ ທ່ານຜູ້ຊົມ. ຝ່າຍຊາຍມາກ່ອນແລ້ວພີ່ນ້ອງ ຈັກໜ້ອຍເພິ່ນຈະເອົາຕູ້ມາຕິດຕັ້ງເນາະ ຕູ້ໃຫຍ່ທ່ານຜູ້ຊົມ. ແຕ່ວ່າງານນີ້ໜ້າຈະກິນຈົນຮອດຄ່ຳເລີຍ ງານນີ້ກິນຈົນຮອດຄ່ຳເລີຍ. ທີມງານທີ່ອ້າຍແນະນຳ ຮອດຄ່ຳຮອດແຈ້ງເລີຍງານນີ້ ບາງທີພີ່ນ້ອງ. ຮ້ອນເດີ ເປັນດ້ວຍ ງານດອງ ງານດອງ ທ່ານຜູ້ຊົມ ທາງເຂດຊົນນະບົດ ວ່າສຽງຕູ້ດັງຫຼາຍເລີຍທ່ານຜູ້ຊົມເອີຍ. ດຽວບ່າວທິດຊິພາຍ່າງເລາະເບິ່ງບັນຍາກາດງານດອງທາງຊົນເຜົ່າເນາະທ່ານຜູ້ຊົມ. ທາງນີ້ເປັນສະຖານທີ່ບ່ອນເຮັດຢູ່ເຮັດກິນນະພີ່ນ້ອງ ລ້າງຖ້ວຍລ້າງບ່ວງ. ສະບາຍດີ ສະບາຍດີ. ນີ້ພີ່ນ້ອງ ທາງນີ້ເປັນລ້າງຖ້ວຍທາງນີ້ເນາະ. ອໍ ໂຕ ມີແຕ່ຜູ້ສາວລ້າງຖ້ວຍທາງນີ້. ອາຍຸ 14 15 12 13 ປີເນາະ ມີແຕ່ຜູ້ສາວລ້າງຖ້ວຍທ່ານຜູ້ຊົມ. ໂອ້ ທາງພຸ້ນເຮັດຫຍັງຫັ້ນນະ ກິດຈະກຳ ພາເລາະເບິ່ງກິດຈະກຳທາງງານ ເຈົ້າເອີຍ. ທາງເຮືອນຄົວກໍແມ່ນນະພີ່ນ້ອງ ສະຖານທີ່ເຮັດຢູ່ເຮັດກິນ ທາງເຮືອນຄົວ ທາງນີ້ ອັນນີ້ ໄກ່ ໄກ່ ໄກ່ບໍ່ນີ້? ຫຼາຍໂຕເນາະ ໄກ່ນີ້ເນາະ ຫຼາຍໂຕ. ບ່າວສາລີເພິ່ນກໍອະທິບາຍຢູ່ ບ່າວສາລີຊິອະທິບາຍຊັດເຈນ ເພາະວ່າເພິ່ນມາຖ່າຍທຸກປະເພດງານດອງ ທ່ານຜູ້ຊົມເອີຍ. ດຽວບ່າວທິດກໍຊິຄ່ອຍອະທິບາຍໄປພີ່ນ້ອງ. ອັນນີ້ເປັນໝໍ້ເນາະ ທີ່ວ່າເພິ່ນເຂົາເຈົ້າຈະໃຊ້ໃນການ ປຸງແຕ່ງອາຫານ ທ່ານຜູ້ຊົມເອີຍ. ໜ້າຈະແມ່ນໝໍ້ໜຶ້ງເຂົ້າ ທ່ານຜູ້ຊົມເອີຍ. ເພິ່ນໃສ່ເປັນຊຶ້ງແບບຊີ້ເນາະ ໜ້າຈະແມ່ນໜຶ້ງເຂົ້າ ທ່ານຜູ້ຊົມເອີຍ. ດັງໄຟແບບຊີ້ ບໍ່ເປືອງຖ່ານນະພີ່ນ້ອງ ບໍ່ເປືອງແກັສອີກ. ວິຖີຊີວິດທາງເຂດຊົນນະບົດເພິ່ນເຮັດແບບຄັກເລີຍພີ່ນ້ອງ. ເອົາໄມ້ ເອົາຟືນ ຟືນທີ່ວ່າເພິ່ນໃຊ້ຖາງໄຮ່ມາເປັນດັງໄຟ ເຮັດຢູ່ເຮັດກິນໃນງານດອງພີ່ນ້ອງ ກໍບໍ່ເປືອງເນາະ. ເປັນງານແບບນີ້ກໍແບບພື້ນບ້ານໆ ສະບາຍໆ ທ່ານຜູ້ຊົມເອີຍເນາະ ແບບບ້ານໆ ຄັກໆ. ນີ້ທ່ານຜູ້ຊົມ ອັນນີ້ເປັນເປັດໄກ່ທີ່ວ່າຮີດຄອງທາງເຈົ້າບ່າວເພິ່ນເອົາມາເນາະ ເປັນໝູ ເປັນໄກ່ ເປັນເປັດເນາະ. ໝູ ເປັນໄກ່ ເປັນເປັດເດີ ທ່ານຜູ້ຊົມເອີຍ. ກະເຮືອນຊານກະເພິ່ນທາງນີ້ຄືວ່າໃຫຍ່ນະພີ່ນ້ອງເອີຍ ທາງເນາະ. ມັນກະເປັນອີກວິຖີຊີວິດອີກອັນໜຶ່ງ. ໂອ້ ຜູ້ສາວກະທຳບຸນແຫຼະພີ່ນ້ອງເອີຍ. ອາຍເນາະ ສາວເຂດຊົນນະບົດອາຍພີ່ນ້ອງ ບໍ່ກ້າສູ່ກ້ອງນະທ່ານຜູ້ຊົມ ເຂົາເຈົ້າເສຍອາຍເນາະ. ດຽວໄປເບິ່ງບ່ອນລ້າງຖ້ວຍອີກພີ່ນ້ອງເອີຍ. ນີ້ ຈັກໜ້ອຍນີ້ເຂົາເຈົ້າຕິດຕັ້ງຕູ້ແມ່ນບໍ່ ບ່າວສາລີ? ກິດຈະກຳມື້ແລງນີ້ມີຫຍັງແດ່ ກິດຈະກຳມື້ແລງນີ້? ໂອ້ ຫຼາຍຢ່າງເລີຍ ຫຼັກໆ ຫຼາຍຢ່າງເນາະ. ຟ້ອນ ຊ່ວງກາງຄືນຟ້ອນ ຟ້ອນເນາະ ອອກເຈົ້າສາວເຈົ້າບ່າວກໍຟ້ອນ. ໄດ້ຍິນວ່າຢູ່ເຮືອນເຈົ້າບ່າວທາງບ້ານເຂົາປູນກໍຈັດງານຄືກັນ ທາງພຸ້ນກໍ ຈັດຕ້ອນຮັບໃຫ້ ແມ່ນບໍ່? ອື່ນ. ໂອ້ ຫຼັງຈາກທີ່ເຮົາໄປເມືອບ້ານ ເຈົ້າສາວເມືອບ້ານ ຢູ່ເທິງເພິ່ນເວົ້າວ່າຮີດເດ້ ຢູ່ເທິງຫັ້ນເນາະ ແມ່ນບໍ່? ລົມຮີດລົມຄອງເດ້ ທາງເທິງຫັ້ນເນາະ. ພິທີຄົນຊົນເຜົ່າ ວ່າຕ້ອງລົມກັນເຮືອນແມ່ນຜູ້ໃຫຍ່ທັງສອງຝັ່ງສອງຝ່າຍ. ຮີດຄອງນີ້ ປົກກະຕິນີ້ຊົນເຜົ່ານີ້ມີຫຍັງແດ່ເຮີ້ຍ? ແຕກຕ່າງກັນຫຼາຍ ແຕກຕ່າງບໍ່? ຄືໄກກັບໝູ່ນະ ຈະເຫັນນະບໍ່? ຂັ້ນຕອນຫຼາຍຢ່າງ. ຖ້າບາງບ້ານກໍບໍ່ມີແບບນີ້ເນາະ. ມີແຕ່ໝູ່ແຂວງ ຂັ້ນຕອນໜຶ່ງອີກ. ໂອ້ ຫຼາຍຢ່າງ ຊອກເຊັກ ຕ້ອງໃຫ້ FC ໄດ້ຕິດຕາມຍາວໆໄປນຳກັນ. ໂອເຄ ພີ່ນ້ອງເອີຍ ມັນແບບແຕ່ລະບ້ານ ແຕ່ລະທ້ອງຖິ່ນນະກໍຕ່າງກັນເນາະ ບໍ່ຄືກັນ ບໍ່ຄືຮີດຜູ້ໄທເລີຍ ມັນແບບຄືກັນຫຼາຍເລີຍ ຫຼືວ່າຄົນລາວກໍບາງຄົນກໍບໍ່ຄືກັນຫັ້ນແຫຼະ ບາງຄົນກໍອີງຕາມນະ. ແບບນີ້ບໍ່ ໜຶ້ງເຂົ້ານີ້ ເພິ່ນຈະໃສ່ມຸ້ງເນາະ ໃສ່ມຸ້ງທ່ານຜູ້ຊົມ. ນີ້ ເຂົ້າໃຈບໍ່ພາສາ? ເພິ່ນຈະໃສ່ມຸ້ງພີ່ນ້ອງ. ໝໍ້ໂຕນັ້ນນະ ເປັນໝໍ້ທີ່ວ່າເພິ່ນຈະໜຶ້ງເຂົ້າແມ່ນບໍ່? ດັງໄຟ ເພິ່ນດັງໄຟ ໝໍ້ໂຕນັ້ນເພິ່ນຈະໜຶ້ງເຂົ້າພີ່ນ້ອງ. ແລະອັນນີ້ຄືວິທີການທີ່ວ່າເພິ່ນຈະໜຶ້ງເຂົ້າແບບນີ້ ໜຶ້ງບາດດຽວຫັ້ນນະ. ພີ່ນ້ອງ ລ້າງໄລ່ໜ້ອຍໜຶ່ງ ແລ້ວກໍໄປໜຶ້ງເລີຍ. ເພາະວ່າໃສ່ຕ້ອນຮັບແຂກເດ້. ໂອ້ ຜູ້ສາວບ້ານນີ້ຫຼາຍເດີທ່ານຜູ້ຊົມ ເຕັມຢູ່ຜູ້ສາວ. ສີດລ້າງກ່ອນເນາະ. ຊາວບ້ານໃນບ້ານສະຂວາງທ່ານຜູ້ຊົມ ໝູ່ບ້ານສະຂວາງ ເພິ່ນຈະມາຊ່ວຍ ມີວຽກມີງານ ງານດອງ ແລ້ວຈະມາຊ່ວຍກັນຢູ່ໃນແຖວເຮືອນດອງພີ່ນ້ອງ. ເພິ່ນມີວຽກມີງານກໍມາຊ່ວຍກັນ ສ່ວນຫຼາຍກໍເປັນໄປຊັ້ນແຖວເຂດຊົນນະບົດທ່ານຜູ້ຊົມເລີຍ. ມີການລ້າງເຂົ້າກ່ອນ. ອັນນີ້ຄືເພິ່ນໄດ້ເອົາເຂົ້າລົງມາໃສ່ບ່ອນທີ່ວ່າບ່ອນທີ່ຖ່າຍເມື່ອກີ້ນີ້ພີ່ນ້ອງເອີຍເນາະ ແລ້ວເອົາເຂົ້າມາໃສ່ໝໍ້ ກໍຖືວ່າເປັນຫວດເປັນອັນນັ້ນແຫຼະພີ່ນ້ອງ ເປັນໝໍ້ໜຶ້ງຫັ້ນແຫຼະ ໜຶ້ງເຂົ້າ ເຂົ້າໜຽວເນາະພີ່ນ້ອງ. ຢູ່ທີ່ຝັ່ງລາວແຖວເຂດຊົນນະບົດເພິ່ນຈະເຮັດແບບນີ້ ຄົນລາວກໍຄືກັນ ບາງຄົນເພິ່ນກໍເຮັດແບບນີ້ຄືກັນທ່ານຜູ້ຊົມ. ຢູ່ທາງເມືອງພີນພີ່ນ້ອງ ເມືອງພີນ ບ້ານສະຂວາງເນາະ. ວິຖີຊີວິດທາງເຂດບ້ານນີ້ກະຈະເປັນແບບຊີ້ແຫຼະພີ່ນ້ອງ ແຕ່ລະບ້ານກໍແຕກຕ່າງກັນເນາະທ່ານຜູ້ຊົມ. ສົ່ງນ້ຳແຂງ. ສະຖານທີ່ພີ່ນ້ອງເພິ່ນກະກຽມ ທາງນີ້ກໍຊິມີໝາກກະລັອກນະຄັບ. ເຮືອນເຈົ້າພາບສອງຫຼັງພີ່ນ້ອງ ເຮືອນເຈົ້າພາບ. ໃສຜູ້ສາວຕັກເຂົ້ານະ ບໍ່ມີບໍ່ຜູ້ສາວຕັກເຂົ້າເລີຍ? ໂອ້ ຜູ້ສາວມັນນັ່ງຢູ່ບັດນີ້ເນາະ ໃຫ້ແຕ່ຜູ້ເຖົ້າເຮັດ. ຫົວໄກ່ບໍ່ໄປ ປ້ອມເກົ່າແລ້ວ. ງານບຸນງານດອງພີ່ນ້ອງ. ອັນນີ້ຄົກຕຳບັກຫຸ່ງ ໃຜຕຳບັກຫຸ່ງເປັນນີ້ ມາຕຳບັກຫຸ່ງນີ້. ໂອ້ ກໍມອງມີບົງແລ້ວບໍ່ໄດ້ເດ້ເນາະ. ພວກຄຳລອງນີ້ກໍໄປເດີ ຜູ້ສາວວ່າ ງານດອງ ງານດອງເດີທ່ານຜູ້ຊົມ. ມານັ່ງຫຍອກຜູ້ສາວທາງເຂດຊົນນະບົດນີ້ ພາກັນກົ້ມໜ້າກົ້ມຕາ. ສະບາຍດີຜູ້ສາວ. ສະບາຍດີ. ນີ້ນ້ອງໆ ຢ່າຮອດປຸບເດ້. ທາງນີ້ກັບຜູ້ສາວຄືກັນນີ້ເນາະ ຄົນບ້ານນີ້ເນາະ ບ້ານສະຂວາງແມ່ນບໍ່? ອັນນີ້ກໍບ້ານສະຂວາງຄືກັນບໍ່? ທາງບ້ານສະຂວາງ ຖ້າມີງານດອງກໍມາຊ່ວຍວຽກກັນເນາະ ເຫັນບໍ່ພີ່ນ້ອງ? ເມືອງດອງເລີຍບໍ່? ນີ້ ເມືອງພີນ ເມືອງພີນ. ໂຕບ້ານໃດ ໂຕບ້ານຫ້ວຍໄກ່ບໍ່? ນີ້ສາວ ແຂວງສະຫວັນນະເຂດ. ແນ່ ເຫັນບໍ່ ຊັດເຈນ ລາວເວົ້າລາວແຈ້ງ. ເຂົ້າໂຮງຮຽນບໍ່ນີ້? ຮະ? ແມ່ນ. ເຂົ້າ ມ.3 ເນາະ ພຸ້ນ ປີໜ້າລະ ມ.4. ອໍ ງານດອງນີ້ ມື້ແລງນີ້ເປັນເຂົາເຈົ້າຟ້ອນນະ ມື້ແລງນີ້ເນາະ ເຈົ້າກໍເຕັ້ນກິນເບຍໄປເນາະ. ຢູ່ແຫຼະ ເບິ່ງກ່ອນ ເບິ່ງຕົວຈິງເນາະ. ບາງທີຊິເບິ່ງ ບາງທີຊິເປີດເພງ ບາງທີ. ດີເຈ ເປັນດີເຈບໍ່? ດຽວເບິ່ງນຳກັນ ງານດອງທາງບ້ານສະຂວາງ ທ່ານຜູ້ຊົມ ມື້ແລງ. ເຈົ້າຟ້ອນ ໃສເຈົ້າພາບ ໃສ ເສື້ອ ເສື້ອເຫຼືອງ ເສື້ອສີເຫຼືອງນະບໍ? ເອີ ອັນເຈົ້າສາວບໍ? ແມ່ນບໍ່ ເຈົ້າສາວບໍ່ຫະ? ເອີ ຫາກະຮູ້ເລີຍວ່າເຈົ້າສາວນະ. ສະແດງວ່ານັ່ງຢູ່ນີ້ນະ ເປັນເພື່ອນເຈົ້າສາວໝົດເລີຍ. ເອີ ເນາະ ເພື່ອນເຈົ້າສາວນີ້ຫຼາຍເດ້ເນາະ ປາໂຕ ສອງ ສີ່ ຫົກ ແປດ 10 12 ຍັງຊິມາອີກແມ່ນບໍ່ນີ້? ແດງ ສະແດງວ່າລະດັບ 20 30 ພຸ້ນບໍ່ຈັກຊະ. ລະດັບ 20 30 ພຸ້ນແຫຼະ ມື້ແລງນີ້ຮະ. ດຽວມື້ແລງກິນເບຍ ມື້ແລງກິນເບຍ. ດຽວມື້ແລງຊິກິນເບຍນຳເດີ ມື້ແລງເດີ ໄດ້ກິນເບຍນຳທ່ານຜູ້ຊົມ. ດຽວລໍຖ້າຮັບຊົມນຳກັນມື້ແລງ. ມື້ແລງເອົາຜູ້ບ່າວມານຳບໍ່ມື້ແລງ? ບໍ່ມີ ໂສດ. ບໍ່ມີເນາະ. ແໝ ບໍ່ມີຜູ້ບ່າວມື້ແລງພີ່ນ້ອງ. ດຽວເຮົາກໍມາແບບໂສດຄືກັນ ເຂົາໂສດກັນເນາະ. ມາດູ ຮະ ໃຜຜູ້ນີ້ບໍ່? ເຈົ້າຢູ່ເມືອງໃດເຈົ້າ? ເມືອງໄກ ໂອ້ ເມືອງ ບ້ານພີນ ເອີຍ ເມືອງພີນ ບ້ານສະຂວາງ ເມືອງພີນ ບ້ານສະຂວາງເຮີ້ຍ ພີນ ບ້ານສະຂວາງ ບ້ານສະຂວາງ ເມືອງພີນ. ເຈົ້າເຫັນແລ້ວເຈົ້າສາວ ເຈົ້າເຫັນແລ້ວເຈົ້າສາວ? ຜູ້ນີ້ນີ້ ບໍ່ມີ ຫຼານ ພຸ້ນ ເສື້ອສີເຫຼືອງຂຶ້ນເທິງເຮືອນມື້ກີ້ນີ້ ເຈົ້າສາວເອີຍ. ເຈົ້າຍັງບໍ່ເຫັນເຈົ້າສາວແມ່ນບໍ່? ແນ່ ເຮົາເຫັນກ່ອນໂຕແລ້ວ. ນີ້ຜູ້ສາວສອງຄົນນີ້ກັບເຈົ້າສາວນັ້ນ ເຈົ້າສາວ ພີ່ນ້ອງເອີຍ. ພຸ້ນ ຜູ້ສາວພຸ້ນກໍອາຍ ກົ້ມໜ້າກົ້ມຕາຢູ່ ໝູ່ກັນໝົດເລີຍເນາະ ໝູ່ກັນໝົດເລີຍ. ໂອເຄ ຕອນແລງລຸ້ນຮັບຊົມນຳກັນທ່ານຜູ້ຊົມອີກ. ດຽວຈະໄປເບິ່ງໝໍເຂົາເຈົ້າເຮັດຢູ່ເຮັດກິນກ່ອນບາດນີ້. ໂອເຄ ໂອເຄ ຕອນແລງ ຕອນແລງກິນເບຍ. ນີ້ ຜູ້ສາວນີ້. ເອົາ ອັນນີ້ຊານຫຍັງອັນນີ້? ເອົາ ໄປຊະ ເອົາ ເອົາເລີຍ ຂອບໃຈ ຂອບໃຈ. ອັນນີ້ເປັນຮ້ານຄ້າ ແບບວ່າຄັນວ່າມີງານດອງ ມີງານບຸນແຫຼະ ທາງເຂດຊົນນະບົດ ແລະເພິ່ນຊິມາຕັ້ງຮ້ານຂາຍເຄື່ອງແຖວງານດອງ ຫຼືວ່າທາງເຂົ້າທ່ານຜູ້ຊົມເນາະ ແບບນີ້ເນາະ ສ່ວນຫຼາຍເນາະ ສ່ວນຫຼາຍແບບຄັນເປັນງານບຸນງານດອງ ແລ້ວເພິ່ນຊິມາຕັ້ງຮ້ານຂາຍເຄື່ອງແຖວເຂດຊົນນະບົດ. ເຈົ້າກໍໄປທຸກງານບໍ່? ໄປກໍໄປແຖວບ້ານເອງນັ້ນແຫຼະ. ແຖວບ້ານເອງນີ້ ແຖວບ້ານແນ່ໆ ເຈົ້າໄປນີ້? ບໍ່ ກໍຂາຍແຕ່ໃນບ້ານເອງນັ້ນແຫຼະ. ຂາຍແຕ່ໃນບ້ານເອງ. ໄປວຽກໄປງານ ບ້ານອື່ນລະບໍ່ໄດ້ໄປເນາະ? ບໍ່. ມັນເປັນຮ້ານຄ້າພີ່ນ້ອງເອີຍ. ບ້ານເອງ. ມີຫຍັງແດ່ເພິ່ນຂາຍ? ໂອ້ ມີຢາສູບ ມີຂະໜົມ ມີຕີນໄກ່ ມີຫຍັງ ລູກຊີ້ນພີ່ນ້ອງ. ຄືບາງບ່ອນກໍໝາກສາລີເດ້ ບາງບ່ອນກໍ ໝາກສາລີ ບໍ່ມີໝາກສາລີເດ້. ມື້ນີ້ບໍ່ມີໝາກສາລີເນາະ. ນີ້ແຫຼະພີ່ນ້ອງ ດຽວລໍຖ້າຮັບຊົມນຳກັນ ຢູ່ງານດອງ. ຈັກໜ້ອຍນີ້ເຂົາເຈົ້າຊິເອົາຕູ້ມາຕິດຕັ້ງພີ່ນ້ອງ ຖ້າເບິ່ງ ຖ້າຮັບຊົມກັນ ລໍລຸ້ນນຳກັນເດີທ່ານຜູ້ຊົມເດີ. ໝົດເນາະ ປົກກະຕິຂາຍຕົວນີ້ໝົດບໍ່? ບໍ່ໝົດດອກເນາະ ບາງທີກໍໝົດເນາະ. ໂອເຄ ຂອບໃຈແມ່ຄ້າ. ຕອນນີ້ທີມງານຕູ້ ຫຼືວ່າເຄື່ອງສຽງ ທ່ານຜູ້ຊົມ ມາຮອດແລ້ວທ່ານຜູ້ຊົມເອີຍ ກຳລັງຂັບລົດເຂົ້າມາ ມຸ່ງໜ້າເຂົ້າມາງານດອງທ່ານຜູ້ຊົມ. ທາງເຈົ້າພາບກໍດີໃຈເນາະ ເຫັນຕູ້ມາແລ້ວທ່ານຜູ້ຊົມເອີຍ. ເຄື່ອງສຽງ ເຄື່ອງສຽງທ່ານຜູ້ຊົມ ເປັນງານເຄື່ອງສຽງ. ດຽວຈັກໜ້ອຍເພິ່ນຈະເອົາເຄື່ອງສຽງລົງ ບ່າວທິດຊິຖ່າຍເປັນຂັ້ນຕອນໃຫ້ອີກເດີທ່ານຜູ້ຊົມເດີ. ເປີດ ພີ່ນ້ອງ ຕູ້ ຫຼືວ່າທີມງານເຄື່ອງສຽງມາຮອດແລ້ວຕອນນີ້. ບ່າວສາລີກໍໄປເກັບລາຍລະອຽດ ເອົາຊື້ມາແລ້ວເນາະ. ດຽວເບິ່ງເຄື່ອງສຽງເອົາລົງລຸ້ນນຳກັນພີ່ນ້ອງ ມີຈັກໜ່ວຍ ມີຈັກປາກ ມີຈັກສຽງກາງ ມີສຽງແຫຼມຈັກອັນເນາະທ່ານຜູ້ຊົມ. ຮັບຊົມນຳກັນ. ມາເບິ່ງນຳກັນວ່າເພິ່ນຊິຕັ້ງບ່ອນໃດພີ່ນ້ອງເອີຍ. ລຸ້ນນຳກັນພີ່ນ້ອງ. ຕອນນີ້ໂຊເຟີລົດ ຫຼືວ່າເຈົ້າຂອງຕູ້ເພິ່ນກຳລັງຖອຍຂຶ້ນໂນນພີ່ນ້ອງ ຖອຍຂຶ້ນໂນນທ່ານຜູ້ຊົມ. ລຸ້ນນຳກັນ ເພິ່ນໜ້າຈະຖອຍມານີ້ແຫຼະ ໄປພຸ້ນພີ່ນ້ອງ ໄປທາງພຸ້ນເນາະ. ຖ້າເບິ່ງນຳກັນວ່າຊິໄປໄດ້ບໍ່ພີ່ນ້ອງ ໄປບໍ່ໄດ້ກໍໜ້າຈະລົງໄວ້ນີ້ແຫຼະ. ດຽວຖ້າລຸ້ນນຳກັນ ຮອດແລ້ວ ຮອດແລ້ວ ໄປໜ້າກ່ອນ. ໂອ້ ມັນກໍຍາກ ກໍໄດ້ຖອຍລົດຂຶ້ນໂນນເນາະ ຍາກເລີຍທ່ານຜູ້ຊົມ. ມາລົງນີ້ບໍ່? ຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ຕອນນີ້ທີມງານຕູ້ ຫຼືວ່າທີມງານສາລີ ບ່າວສາລີແຫຼະພີ່ນ້ອງ ໝູ່ເພິ່ນກຳລັງເອົາຕູ້ລົງພີ່ນ້ອງຕອນນີ້. ບ່າວທິດກະມາເບິ່ງມື້ນີ້ແຫຼະ ຈົບງານ ຈົນຈົບງານ ທ່ານຜູ້ຊົມ ຄິດວ່າຈົນຊິຈົບງານພຸ້ນແຫຼະ. ກຳລັງຂົນຕູ້ລົງ ສະຖານທີ່ຢູ່ຫວ່າງພຸ້ນພີ່ນ້ອງ ເພິ່ນຍັງຮອງໄມ້ ເອົາໄມ້ມາຮອງທ່ານຜູ້ຊົມເອີຍເນາະ. ຕູ້ເປັນຊຸດໃຫຍ່ເລີຍເນາະ ແອມສອງໜ່ວຍບໍ່ພີ່ນ້ອງ ແອມສອງໜ່ວຍ. ດຽວຊິຖາມບ່າວສາລີວ່າມີເບສຈັກໜ່ວຍ ມີແອມຈັກໜ່ວຍພີ່ນ້ອງ ໝໍ້ຍົກຈັກອັນ. ໄປກຽມສະຖານທີ່. ບໍ່ຍາກ ບ່ອນເອົາໄວ້ພາວເວີ. ໄວ້ຢູ່ໃສພາວເວີ? ຮະ? ຈັດໄວ້ພາວເວີຢູ່ນີ້ບໍ່? ມັນຈໍພຸ້ນ. ໂອ້ ຕູ້ໄວ້ໃສຕູ້? ມັນສຽງໃຫຍ່ ຈັກ ເອົາໄປທາງໜ້າ ເຮົາບໍ່ຟັງສຽງບໍ່. ຈັກປາກເບສນີ້ ເບສຈັກໜ່ວຍເບສ? ເບສແປດ. ອໍ ໂຕສຽງກາງເດ້ ສຽງກາງຈັກອັນ ສຽງກາງ? ປາກໃຫຍ່ພວກ. ດຽວລຸ້ນນຳກັນພີ່ນ້ອງ ບ່າວສາລີເຮັດວຽກເພິ່ນ ລຸ້ນເບິ່ງນຳກັນ. ແອມນີ້ ອັນພາວເວີ ແອມພາວເວີ. ແມ່ນຫຍັງ ແຕ່ເບຍຍັງມີ. ອັນນີ້ຄືໝໍ້ຍົກ ທ່ານຜູ້ຊົມ ໝໍ້ຍົກໄຟ ໝໍ້ຍົກໄຟ ເພື່ອເວລາໄຟຟ້າບໍ່ເຖິງເນາະ ມັນຊິຍົກໃຫ້ໄຟມັນເຖິງພີ່ນ້ອງ. ດຶງໄຟຈາກສາຍໄປຫາພາວເວີ. ອໍ ດຶງໄຟຈາກນີ້ມາເຂົ້ານີ້ເນາະ ເພື່ອບໍ່ໃຫ້ໄຟຕົກ ທ່ານຜູ້ຊົມເອີຍ. ນີ້ແຫຼະ ເພາະວ່າຕູ້ເພິ່ນກໍຫຼາຍໜ່ວຍ ເບສແປດໜ່ວຍພຸ້ນພີ່ນ້ອງ. ສຽງກາງນີ້ຈັກໜ່ວຍເຮີ້ຍ ຕູ້ເຈົ້ານີ້? ກາງແປດ ແປດ ແປດຄູນແປດໝົດເລີຍ. ພໍແບບແຈັກກັບແປດ ແມ່ນ ແປດ ແຫຼມກໍແປດ ກາງກໍແປດ ເບສກໍແປດ ຄົບເລີຍເນາະ ຖືວ່າຊຸດໃຫຍ່. ຕົວນີ້ນີ້ທັບກາງ ທັບກາງທັງແຫຼມເລີຍ. ໂອ້ ລວມທັງໝົດແປດ ເບສແປດນີ້. ອັນນີ້ທັບເບສແປດ. ມີຈັກໜ່ວຍ? ມີແຕ່ສອງໜ່ວຍນີ້ບໍ? ສອງແຜ່ນ. ໂອ້ ໂອ້ ຕົວນີ້ຊື້ໃໝ່ບໍ່ຕົວນີ້? ບໍ່ໄດ້ໃໝ່ ປະມານ 3 ເດືອນ 4 ເດືອນແລ້ວ. ໂອ້ ຫາກະ 3-4 ເດືອນນີ້ເນາະ ຫາກະຊື້ໃໝ່ພີ່ນ້ອງ ແຕ່ວ່າມັນຢູ່ລົງເຂດຊົນນະບົດຕະຫຼອດ ຄືຄົນບໍ່ຢາກຈັບ ແຕ່ວ່າເຄື່ອງໃໝ່ເດ້ທ່ານຜູ້ຊົມເອີຍ ເນາະ ເຄື່ອງໃໝ່. ດຽວເບິ່ງໃນການຕິດຕັ້ງຕູ້ມື້ນີ້ນຳກັນທ່ານຜູ້ຊົມເອີຍ ຮັບຊົມນຳກັນເດີທ່ານຜູ້ຊົມ. ລໍລຸ້ນຮັບຊົມນຳກັນ ມັນຊິອອກເປັນງານແບບໃດພີ່ນ້ອງ. ມື້ແລງມ່ວນໆມັນນຳກັນ ລໍຕິດຕາມຮັບຊົມນຳກັນທ່ານຜູ້ຊົມເອີຍ. ອໍ ໂຕເບສແປດໜ່ວຍ ຈັດໜັກຈັດເຕັມເລີຍມື້ແລງນີ້ເນາະ ແບບວ່າບໍ່ໄດ້ຫຼັບບໍ່ໄດ້ນອນນະນະ ຈັດໜັກຈັດເຕັມເລີຍ. ໜ່ວຍນີ້ໜັກ ໜ່ວຍນີ້ໃຫຍ່ພີ່ນ້ອງເອີຍ. ສອງຄົນນີ້ໄຫວບໍ່? ສອງຄົນນີ້ໄຫວເນາະ ສອງສາມ ສອງສາມຄົນຈັ່ງໄຫວພີ່ນ້ອງ ເບສມັນໜັກເນາະ. ຍັງ ຖ້າເບິ່ງນຳກັນພີ່ນ້ອງ ຕູ້ເພິ່ນຊິດັງສ່ຳໃດເນາະທ່ານຜູ້ຊົມ. ສຽງກາງພີ່ນ້ອງ ສຽງກາງຕົວນີ້ ຕົວນີ້ແຈັກເນາະ ຫຼືວ່າສຽງແຫຼມມັນເອງພີ່ນ້ອງ. ສຽງແຈັກ ແຈັກກະແປດ ສຽງກາງກະແປດພີ່ນ້ອງ ເບສກະແປດ ຖືວ່າແປດຄູນແປດມາເລີຍເນາະທ່ານຜູ້ຊົມ. ນີ້ເພິ່ນກຳລັງຕິດຕັ້ງ ໂອ້ ຍໍໜັກ. ໜ້າຈະເປັນ ໂອ້ ປິ່ນໄປພຸ້ນເລີຍເນາະ ປິ່ນອອກທາງພຸ້ນທ່ານຜູ້ຊົມ. ບ່າວສາລີ ຄ່າເຊົ່ານີ້ເທົ່າໃດ? ຄ່າເຊົ່າຕູ້ນີ້ ງານໜຶ່ງ ຢູ່ໃນ 2-3 ລ້ານ 2-3 ລ້ານເນາະ. ຄືນີ້ຊຸດໃຫຍ່ເນາະ ຊຸດໃຫຍ່ນີ້ປະມານຈັກລ້ານນີ້? ຊຸດໃຫຍ່ ໝົດເລີຍ ຊຸດໃຫຍ່ເລີຍ ແປດຄູນແປດໝົດເລີຍ. ປະມານຈັກລ້ານຊຸດໃຫຍ່ນີ້? ກໍສ່ຳນັ້ນແຫຼະ 3 ລ້ານ 2 ລ້ານປາຍ 3 ລ້ານ. ເອີ 2 ລ້ານປາຍ 3 ລ້ານ. ຄັນມີເຄື່ອງດີເຈກໍເພີ່ມຂຶ້ນອີກເນາະ. ເພີ່ມກັນກໍບໍ່ຫຼາຍດອກ ດີເຈກໍລຸ້ນໄປຊື່ໆ. ຄືງານເປີດຕູ້ນີ້ພີ່ນ້ອງ ມັນຕ້ອງແບບມີປະສົບການເປີດຫຼາຍງານ ຫຼືວ່າເຄີຍເປີດບ່ອນໃດບ່ອນໜຶ່ງມາກ່ອນ ເຄີຍໄປງານຈຶ່ງອອກງານໄດ້ພີ່ນ້ອງ. ຖ້າເຮົາບໍ່ເຄີຍອອກງານນີ້ ເຮົາຊິບໍ່ມີປະສົບການ ແລ້ວມັນຊິເຮັດໃຫ້ບໍ່ສຸດງານເວລາເຮົາເປີດເນາະພີ່ນ້ອງ ເພາະວ່າໜຶ່ງ ຄວາມສ່ຽງຫຼາຍພີ່ນ້ອງ ໃນການເປີດຕູ້ນີ້ກະ ເພາະວ່າໜຶ່ງ ຢ້ານເຄື່ອງເພເນາະພີ່ນ້ອງ ເຄື່ອງສຽງເພ ຫຼືວ່າຫຍັງ ມັນມີບັນຫາຫຼາຍໆຢ່າງ ປັບຕູ້ບໍ່ໄດ້ກະເຮັດໃຫ້ເຂົາກໍບໍ່ຢາກ ບໍ່ມ່ວນໃນເຈົ້າຂອງງານນະພີ່ນ້ອງ. ມັນຕ້ອງມີປະສົບການກ່ອນພີ່ນ້ອງເອີຍ ບໍ່ງ່າຍເດີໃນການເປີດຕູ້ພີ່ນ້ອງເອີຍ ມັນກໍບໍ່ງ່າຍ. ແຕ່ວ່າຕູ້ເພິ່ນນີ້ກໍເບິ່ງເຄື່ອງຂອງແທ້ ເຄື່ອງຄັກຢູ່ໄດ໋ພີ່ນ້ອງ. ທາງໃນນະມັນເປັນເຄື່ອງແທ້ເນາະ ແຕ່ວ່າທາງນອກກໍຈັກຂີ້ລ້າຍ ແຕ່ວ່າທາງໃນເປັນເຄື່ອງຂອງແທ້ໝົດ ທ່ານຜູ້ຊົມເອີຍ. ດຽວຖ້າຮັບຊົມນຳກັນພີ່ນ້ອງ ວ່າຊິມ່ວນຊິມັນນຳກັນມື້ແລງເນາະ ຊິມ່ວນຊິມັນນຳສ່ຳໃດເນາະພີ່ນ້ອງ. ຕ້ອງຫາປະສົບການຫຼາຍອັນຫຼາຍຢ່າງພີ່ນ້ອງ ຈຶ່ງມາເປີດໄດ້ນະທ່ານຜູ້ຊົມເນາະ. ຖ້າເຮົາປັບເຄື່ອງສຽງບໍ່ໄດ້ ເຂົາກໍຊິບໍ່ເອົາວ່າຊັ້ນຊະ. ອັນນີ້ແບບອອກງານຫຼາຍງານແລ້ວວ່າຊັ້ນຊະ ປະສົບການຫຼາຍແລ້ວພີ່ນ້ອງ. ນີ້ກໍມັນມີການຕິດຕັ້ງເຄື່ອງສຽງອີກ ໜຶ່ງ ສອງ ສາມ ສີ່ ຫ້າ ຫ້າເຄື່ອງເນາະ. ເວີຍ ເຮີ້ຍ ອະທິບາຍດ້ວຍ ຕົວໃດຄຸມເບສ ຕົວໃດຄຸມກາງ ຕົວໃດຄຸມແຈັກ ມີບໍ່? ເຄື່ອງປຸງມັນ ຮະ ຕົວນີ້ເບສບໍ່ນີ້ບໍ່? ເອີ ຕົວໃດອີກນີ້? ກາງ ນີ້ຄຸມກາງເນາະ. ແມ່ນ. ອັນນີ້ເດ້ຊະ ເຄື່ອງປຸງນີ້ກໍຟອດ EQ ຮະ? ມັນທຳງານຊິ້ນສ່ວນແບ່ງສຽງນັ້ນແຫຼະ EQ ມັນໃສ່ຊັ້ນໜຶ່ງອັນນີ້ ຟອດມັນກໍໃສ່ແຕ່ເບື້ອງໜຶ່ງ ແລ້ວຟອດຕົວນີ້ ອັນນີ້ໃສ່ເບື້ອງໜຶ່ງຕ່າງຫາກອີກ ເບື້ອງໜຶ່ງຄັບ ມັນຮັບໜ້າທີ່ທຳງານເບສ ມັນແກ່ເບສອັນນີ້ນະ ໂອ້ ແກ່ໃຫ້ໄປ ມັນປຸງສຽງໃຫ້ເບສ ອັນນີ້ໄດ້ໃສ່ແມ່ນຫຍັງຊັ້ນ? ອັນນີ້ບໍ່ໄດ້ໃສ່ຕົວນີ້ ບໍ່ໄດ້ໃສ່ ສະກົວໄວ້ ສະກົວໄວ້ເນາະ ອັນນີ້ຊັ້ນເທິງນີ້ບໍ່ໄດ້ໃສ່ ອັນນີ້ໄດ້ໃສ່ ອັນນີ້ກາງແຫຼມຕົວນີ້ ກາງກັບແຫຼມ ອອກນຳກັນເລີຍ ອັນນີ້ໄດ້ໃສ່ ມິກເຊີ ຂອງໄມ້ ໄມ້ບໍ່? ໄມ້ ຫຼືບລູທູດເນາະ ຈັກມາປຸງຢູ່ນີ້ລະສຽງ ໄມ້ຫຼືບລູທູດປະມານນີ້ເນາະ ແມ່ນ ໂອ້ ຕົວນີ້ໄມ້ຫຼືບລູທູດ ເອເຟັກກໍແມ່ນໝົດ ຢູ່ຫັ້ນ ເອເຟັກກໍຢູ່ນີ້ເນາະ ແມ່ນ ໂອ້ ຄັກໆໆ ແຕ່ວ່າເຮົາເຫັນຫຼາຍໆອັນນີ້ ບາງອັນກໍບໍ່ໄດ້ໃຊ້ເນາະ ສຳຮອງໄວ້ເນາະ ແມ່ນ ສຳຮອງໄວ້ ຕິດຂັດກາງຄ່ຳກາງຄືນ ແລ້ວກໍໃສ່ຕົວນີ້ເລີຍ ແຕ່ວ່າຕົວນີ້ມັນຕິດຂັດກໍມາໃສ່ຕົວນີ້ເນາະ ແມ່ນ ໂອ້ ອັນນີ້ຫາປະສົບການຕົວຈິງເດ້ນີ້ ຄັນວ່າບໍ່ມີປະສົບການນີ້ເຮັດບໍ່ໄດ້ເນາະ ແມ່ນ ຍາກເລີຍທ່ານຜູ້ຊົມເອີຍ ນີ້ສາລີນີ້ສຸດຍອດແລ້ວ ສາລີນີ້ ປະສົບການຫຼາຍຢ່າງ ສາລີນີ້ ເທິງອັນຕູ້ ເທິງຖ່າຍຄລິບເນາະ ຜູ້ສາວກໍປະສົບການຫຼາຍຢ່າງເດ້ນີ້ ໄດ້ໝົດເລີຍ. ອັນນີ້ເລີ່ມເຂົ້າທີ່ເຂົ້າທາງແລ້ວທ່ານຜູ້ຊົມເອີຍເນາະ ເພິ່ນເລີ່ມຈັດເປັນກອງຂຶ້ນ ຖືວ່າໃຫຍ່ຫັ້ນແຫຼະເນາະທ່ານຜູ້ຊົມ ປາກມັນນ້ອຍແຕ່ວ່າຂ້າງໃນມັນຂອງແທ້ນະທ່ານຜູ້ຊົມ. ນີ້ບ່າວສາລີເພິ່ນຕໍ່ຕູ້ ຫຼືວ່າຕໍ່ແອມແລ້ວແລ້ວທ່ານຜູ້ຊົມເອີຍເນາະ ອັນນີ້ເປັນຈຸດກາງທີ່ວ່າຈະບ່ອນເຮັດລຳວົງທ່ານຜູ້ຊົມເນາະ ຫຼືວ່າຄ້ອນອ້ອມລຳວົງ ຈຸດນີ້ຄືເປັນຈຸດທີ່ວ່າຕູ້ທີ່ວ່າເພິ່ນຕິດຕັ້ງແລ້ວທ່ານຜູ້ຊົມ ສູງເຕີບແລ້ວທ່ານຜູ້ຊົມ ທາງຫຼັງນີ້ກໍຕໍ່ອີກເນາະ. ເອົາພີ້ໄປລອງເຊີມຕໍ່ໄປເລີຍ. ຜູ້ສາວຂຸດຂຸມແລ້ວ ເຮັດບ່ອນລຳວົງແລ້ວ ບ່ອນລຳວົງແລ້ວເນາະ ມື້ແລງ ມື້ແລງ ຂຸດຂຸມ ຂຸດຕົ້ນກ້ວຍ ເຮັດບ່ອນລຳວົງ. ນີ້ນ້ອງໆ ຫຼືວ່າສາວໆ ທາງໝູ່ບ້ານສະຂວງ ທ່ານຜູ້ຊົມ ເພິ່ນກຳລັງເຮັດບ່ອນຟ້ອນລຳວົງ ພີ່ນ້ອງ ຕົ້ນກ້ວຍມາຫຼັກໆໄວ້ ເປັນບ່ອນຟ້ອນລຳວົງ ຟ້ອນອ້ອມຫັ້ນນະ ມື້ແລງ ທ່ານຜູ້ຊົມ ດຽວຖ້າເບິ່ງນຳກັນ ພີ່ນ້ອງ ເພິ່ນຊິເຮັດແບບໃດເນາະ. ໂອ້ ເຮັດແບບຊີ້ພີ່ນ້ອງ ຕິດສາຍໄຟ ໂອ້ ສູງ ໂອ້ ສູງເຕີບພີ່ນ້ອງ. ມັນສູງໂພດເນາະ ຕັດເອົາອີກພີ່ນ້ອງ. ເຈາະ ເຈາະແນວເບິ່ງໃສ່ ເຈາະກອດເອົາເລີຍ. ທຳໃຫ້ແໜ້ນເດີ ທຳໃຫ້ແໜ້ນ ສາວ ເປັນຜູ້ສາວບ້ານ. ແລງນີ້ກິນເປັນກິນເນາະ ແຈ້ງເລີຍບໍ່? ແຈ້ງເລີຍບໍ່? ຕຳ ຕຳ ສາວ ສາວບ້ານສະຂວງ ໂສດໆ. ດັງເລີຍ. ໃສ່ໝາກຫຸ່ງ ລຸ້ນເບິ່ງນຳກັນອີກພີ່ນ້ອງບັດນີ້. ທີມງານເຮົາກຳລັງກິນເຂົ້າພີ່ນ້ອງ ກິນເຂົ້າ ກິນເຂົ້າ ມາເດີ ມາເດີທ່ານຜູ້ຊົມ ກິນເຂົ້າ. ເປີດ ເປີດ ເປີດ. ທາງນີ້ກໍຕັ້ງໝາກຫຸ່ງແລ້ວໝົດແລ້ວພີ່ນ້ອງເນາະ. ມື້ແລງ ມື້ແລງຮັບຊົມນຳກັນເດີທ່ານຜູ້ຊົມ. ເບິ່ງມັນກໍຕະຫຼົງຕາມ. ວ່າກຳລັງຈະອອກຢູ່ໄຫວກັບ ສາວເນາະ ສາວຂີ້ອາຍ. ແກະລະ ນັ້ນຂີ້ຂ້າກໍມາເນາະ ແກະລະ. ຢູ່ໄກກໍເຫັນຄືເກົ່າ ເຫັນບໍ່? ຮ້ອນເດ້ ເອົາມັນເຕັນໂຫ ພິຈາໂດຍ ເຢັນຢູ່ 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 ຖ້າປາສະເລ່ຍເຢັນຢູ່. ຈັດໂຕະຈັດຕັ່ງແລ້ວທາງນີ້. ລໍຖ້າ ລໍຖ້າງານ ກຽມງານ ກຽມງານ. ຕອນນີ້ກຳລັງຕິດຕັ້ງເຄື່ອງດີເຈທ່ານຜູ້ຊົມເນາະ. ນີ້ແຫຼະ ງານດອງ ງານດອງທາງບ້ານສວນກວ້າງ ທ່ານຜູ້ຊົມ ມາເດີ ມາເດີ. ຜູ້ສາວ ຫຼັງຈາກພົງມາເລີຍ ພໍ່ສົມ ພໍ່ສົມ ສາມຄອບຄົວ ໄວ້ ຮັບສາລະບຽບ ທ່ານຜູ້ຊົມເອີຍ ງານດອງ ມາຮອດຈອດເຖິງ ຫຼືວ່າທາງອຳນາດການປົກຄອງບ້ານ ຫຼືວ່າທາງແມ່ບ້ານເພິ່ນນີ້ ງານດອງ ງານດອງ ດຽວພາເລາະບັນຍາກາດໃນງານດອງ ທ່ານຜູ້ຊົມເອີຍ. ດຽວເລາະເບິ່ງເດັກນ້ອຍຫຼາຍໆ ທ່ານຜູ້ຊົມ ບ່າວຜູ້ແພ້ວຫຼາຍ. ສະບາຍດີ ສະບາຍດີ ສະບາຍດີຜູ້ສາວ ສະບາຍດີ. ພາເລາະກ່ອນພີ່ນ້ອງ ເລາະໄປກ່ອນຜູ້ສາວເດີ. ຊາວບ້ານເນາະ ນັ່ງໂຕະເນາະ ບໍ່ມີບັດເຊີນຄືນັ້ນນະ. ນີ້ເປັນໝາກກະລັອກ ເປັນປະເພນີແຫຼະພີ່ນ້ອງ ເຂດຊົນນະບົດເຂົາເຈົ້າກໍຈະຫຼິ້ນແບບຊີ້ແຫຼະເນາະ. ເປັນປະເພນີເນາະ ພີ່ນ້ອງ ແຖວເຂດຊົນນະບົດ ເລື່ອງທຳມະດາຂອງແຖວນີ້ ທີ່ວ່າມີໝາກກະລັອກເນາະພີ່ນ້ອງ. ມີຫຼາຍວົງພີ່ນ້ອງ ສາມວົງ ສາມວົງ. ປະເພນີເນາະ ສາມວົງ ສີ່ວົງເລີຍ. ເອົາ ສ່ຳມີງານບຸນຢູ່ບ້ານພີ່ນ້ອງເອີຍເນາະ. ຖ້າມີງານດອງ ສ່ຳມີງານບຸນເລີຍ. ນີ້ເປັນໝາກກະລັອກ ມີສີ່ວົງ ທ່ານຜູ້ຊົມ ສີ່ວົງ ສີ່ ເດັກນ້ອຍລົງຫຼາຍ ລົງ ປາດ ມາຜູ້ສາວ ເຕັມເລີຍຜູ້ສາວ ມີຄວາມງາມ ສາວ. ມາເຂົ້າກ້ອງ ມາເຂົ້າກ້ອງ. ເອົາ ນີ້ຄືຮ້ານຄ້າພີ່ນ້ອງ ຮ້ານຄ້າ. ເອົາໄປໄດ້ເນາະ ທາງອຳນາດການປົກຄອງບ້ານ ກະກຽມພີ່ນ້ອງ ກະກຽມພີ່ນ້ອງ ໝ່ອງໃດຈັ່ງໃດຢູ່ຊັ້ນເດີ. ຕອນນີ້ສາວໆກຳລັງຫາໂຕະຫາຕັ່ງນັ່ງແລ້ວ ທ່ານຜູ້ຊົມເອີຍ ພີ່ນ້ອງເອີຍ ງານບຸນງານດອງ ປະເພນີງານດອງທາງເຂດຊົນນະບົດ ທ່ານຜູ້ຊົມເອີຍເນາະ. ເລື່ອງວ່າຊິໄດ້ຈັດເນາະ ອັນນັ້ນເຈົ້າບ່າວເຈົ້າສາວ ເອົາຜູ້ສາວຄອບຄົວໃໝ່ວ່າຊັ້ນ. ຜູ້ທີສາມແມ່ນທ່ານແກ້ວ ແລະ ຜູ້ທີສີ່ແມ່ນທ່ານອາຕຽນ ຜູ້ທີຫ້າແມ່ນທ່ານສະອຽດວ່າຊັ້ນ. ໂອ້ຍ ສະອຽດຕະຫຼອດເລີຍວ່າຊັ້ນເນາະ. ເອົາ ເຊີນທ່ານຕິ່ງເດີ ເຈົ້າບ່າວນຳໜ້າພາທາງເນາະ ພ້ອມດ້ວຍໝູ່ຄູ່ວ່າຊັ້ນ. ອິນຕະວົງ ພົມມາ ວ່າຊັ້ນເນາະ ພ້ອມດ້ວຍຄະນະມີຢູ່ສີ່ທ່ານ ລຳວົງຮອບທີ່ຈັດໃຫ້ແກ່ເປັນກຽດວ່າຊັ້ນ. ເອົາ ເຊີນໆ ໂອ້ຍ ຜູ້ສາວເມື່ອຍແລ້ວບໍ່ ຢືນຖ້າຜູ້ບ່າວ ຄັນວ່າເມື່ອຍແລ້ວຍົກຈອກກັນ. ໂອ້ຍ ບໍ່ດົນປານນັ້ນດອກວ່າຊັ້ນເນາະ ຄັນວ່າຊິດົນກໍດົນນຳສັນຍານເນັດນີ້ແຫຼະພີ່ນ້ອງເອີຍ. ສັນຍານເນັດອີຕາກໍສົມບໍ່ໄດ້ໃຊ້ຫຼັກເກົ່າວ່າຊັ້ນ. ເອົາ ໂອເຄ ຄືລຳວົງຮອບແລງນະ ບໍ່ ຍາວກັນໄປທີ່ບັດນີ້ ລຳວົງຮອບແລງ ຢູ່ໃສແລ້ວເນາະ ລຳວົງສາລະວັນເນາະ ບ້ານສະກວງ ເອົາຈັງຫວະລຳສາລະວັນກໍໄດ້ວ່າຊັ້ນເນາະ ຈັດໃຫ້ຕາມຄຳຂໍວ່າຊັ້ນເນາະ ສວດໆ.